ມື້ນີ້ຂໍໃຫ້ເຮົາໃຊ້ເວລາເພື່ອສຶກສາພະຄຳຂອງພະເຈົ້າດ້ວຍເທດສະໜາໃນຫົວຂໍ້ພະຄຳພີ ແລະ ເຫດການທີ່ເກີດຂຶ້ນຈິງ. ບາງຄັ້ງພວກເຮົາໄດ້ຍິນຜູ້ຄົນເວົ້າວ່າ ພະຄຳພີບໍ່ຖືກຕາມຫຼັກວິທະຍາສາດ ແລະ ບໍ່ໄດ້ອີງຈາກເຫດການຕົວຈິງ, ດັ່ງນັ້ນຈຶ່ງເປັນສິ່ງທີ່ຍອມຮັບບໍ່ໄດ້. ແມ່ນແຕ່ໃນທ່າມກາງຜູ້ທີ່ເຊື່ອໃນພະເຈົ້າ ກໍມີຄວາມລັງເລໃຈວ່າ ເນື້ອຫາຂອງພະຄຳພີເປັນຄວາມຈິງແທ້ຫຼືບໍ່. ດັ່ງນັ້ນ, ບາງຄັ້ງພວກເຂົາພົບວ່າຕົນເອງບໍ່ສາມາດໄວ້ວາງໃຈ ຫຼື ຍອມຮັບຄຳສັ່ງສອນຂອງພະຄຳພີໄດ້. ດັ່ງນັ້ນ, ກ່ອນອື່ນຂໍໃຫ້ເຮົາມາກວດສອບເບິ່ງວ່າພະຄຳພີຖືກສ້າງຂຶ້ນມາແນວໃດ ໂດຍເປີດໄປໃນ 2 ຕີໂມທີ ບົດທີ 3 ຂໍ້ທີ 12. ທຸກຄົນທີ່ປາດຖະໜາດຳເນີນຊີວິດຕາມທາງຂອງພະເຈົ້າ ໃນການຮ່ວມເຂົ້າກັບພະເຢຊູຄຣິດກໍຈະຖືກຂົ່ມເຫັງ. ແຕ່ຄົນຮ້າຍກາດ ແລະ ຄົນໜ້າໄຫວ້ຫຼັງຫຼອກກໍຈະຊົ່ວໜັກນັບມື້ ໂດຍຫຼໍ່ລວງຄົນອື່ນໃຫ້ຫຼົງ ແລະ ຕົນເອງກໍຖືກຫຼໍ່ລວງດ້ວຍ. ແຕ່ສຳລັບເຈົ້າຈົ່ງສືບຕໍ່ດຳລົງຢູ່ໃນຄວາມຈິງ ເຊິ່ງເຈົ້າໄດ້ຮຽນຮູ້ມາ ແລະ ເຊື່ອຢ່າງໝັ້ນຄົງ. ເຈົ້າກໍຮູ້ແລ້ວວ່າເຈົ້າໄດ້ຮຽນຮູ້ມາຈາກຜູ້ໃດ. ທີ່ຈິງແລ້ວເຈົ້າໄດ້ຮູ້ພະຄຳພີອັນສັກສິດຕັ້ງແຕ່ຄາວເຈົ້າຍັງນ້ອຍພຸ້ນ, ເຊິ່ງສາມາດໃຫ້ເຈົ້າມີປັນຍາທີ່ນຳໄປເຖິງຄວາມພົ້ນໂດຍທາງຄວາມເຊື່ອໃນພະເຢຊູຄຣິດ. ພະຄຳພີທຸກຕອນ, ພະຄຳພີທຸກຕອນເປັນແນວໃດ? ໄດ້ຮັບການບັນດົນໃຈຈາກພະເຈົ້າ. ພະເຈົ້າໄດ້ຊົງຖອກເທພະວິນຍານບໍລິສຸດລົງມາ ແລະ ພະອົງເອງໄດ້ຊົງສ້າງພະຄຳພີທຸກຕອນ. ຂໍໃຫ້ເຮົາມາເບິ່ງຂໍ້ທີ 16 ອີກເທື່ອໜຶ່ງ. ພະຄຳພີທຸກຕອນໄດ້ຮັບການບັນດົນໃຈຈາກພະເຈົ້າ ແລະ ເປັນປະໂຫຍດສຳລັບສັ່ງສອນຄວາມຈິງ, ຕິຕຽນວ່າກ່າວຜູ້ເຮັດຜິດ, ດັດແປງແກ້ໄຂຄວາມຜິດ ແລະ ໃຫ້ຄຳແນະນຳສຳລັບດຳເນີນຊີວິດໃນຄວາມຊອບທຳ. ເພື່ອວ່າຄົນທີ່ຮັບໃຊ້ພະເຈົ້າຈະໄດ້ມີຄຸນສົມບັດຢ່າງຄົບຖ້ວນ ແລະ ມີຄວາມສາມາດຢ່າງເຕັມທີ່ເພື່ອປະກອບຄວາມດີທຸກປະການ. ບັນດາທ່ານ, ພະຄຳພີຖືກບັນທຶກໄວ້ໂດຍໃຜ? ມີສັ່ງສອນໄວ້ຢ່າງຈະແຈ້ງວ່າພະຄຳເຫຼົ່ານີ້ໃນພະຄຳພີໄດ້ຖືກບັນທຶກໂດຍຜູ້ທີ່ໄດ້ຮັບການດົນໃຈຈາກພະວິນຍານບໍລິສຸດຂອງພະເຈົ້າ. ດັ່ງເຊັ່ນນັ້ນ, ຕັ້ງແຕ່ປະຖົມມະການເຖິງພະນິມິດ, ໄລຍະເວລາຂອງມັນໄດ້ກວມເອົາຍຸກສະໄໝທີ່ແຕກຕ່າງກັນ. ໃນຂະນະທີ່ມີຜູ້ຄົນຈຳນວນໜຶ່ງທີ່ເຮັດກິດຈະກຳໃນຊ່ວງເວລາດຽວກັນ, ແຕ່ສ່ວນໃຫຍ່ແມ່ນມາຈາກຮຸ່ນຄົນທີ່ແຕກຕ່າງກັນ. ເນື້ອຫາທັງໝົດນີ້ຖືກບັນທຶກເປັນເວລາດົນນານພາຍໃຕ້ການດົນໃຈຈາກພະເຈົ້າລ້ວນແຕ່ເປັນໜຶ່ງດຽວກັນ ແລະ ໄດ້ທຳນາຍໄວ້ຢ່າງຈະແຈ້ງໂດຍບໍ່ມີຄວາມຂັດແຍ່ງໃດໆ. ເຖິງແມ່ນວ່າພວກເຂົາມາຈາກສະຖານທີ່ທີ່ແຕກຕ່າງກັນ, ມີອາຊີບທີ່ແຕກຕ່າງກັນ, ອາໄສຢູ່ໃນສະຖານທີ່ທີ່ແຕກຕ່າງກັນ ແລະ ຢູ່ໃນສະໄໝທີ່ແຕກຕ່າງກັນ, ແຕ່ພະເຈົ້າໄດ້ຊົງແຈ້ງໃຫ້ພວກເຮົາຮັບຮູ້ຢ່າງຊັດເຈນ ໂດຍຜ່ານພະຄຳພີວ່າ ເປັນຫຍັງມະນຸດຈຶ່ງລົງມາສູ່ໂລກນີ້ ແລະ ພວກເຮົາກຳລັງມຸ່ງໜ້າໄປໃສ. ແລະ ເພື່ອຮັບປະກັນຄວາມເຂົ້າໃຈໃນເລື່ອງນີ້, ພະເຈົ້າໄດ້ຊົງສົ່ງຜູ້ປະກາດພະຄຳມາໃນໂລກນີ້ໃນທຸກຍຸກທຸກສະໄໝ. ມີບັນທຶກໄວ້ວ່າພະຄຳພີທຸກຕອນໄດ້ຮັບການບັນດົນໃຈຈາກພະເຈົ້າ. ເວົ້າອີກຢ່າງໜຶ່ງກໍຄື 2 ຕີໂມທີ ບົດທີ 3 ເຮັດໃຫ້ພວກເຮົາຮູ້ຢ່າງຈະແຈ້ງວ່າພະຄຳພີທຸກຕອນຖືກບັນທຶກໄວ້ຕາມພະປະສົງຂອງພະເຈົ້າ. 2 ຕີໂມທີ ບົດທີ 3 ຖືກບັນທຶກຢູ່ໃນພະຄຳພີສະບັບພາສາອັງກິດທີ່ເຂົ້າໃຈງ່າຍດັ່ງນີ້: ທຸກສິ່ງທີ່ບັນທຶກໄວ້ໃນພະຄຳພີແມ່ນໄດ້ຮັບການດົນໃຈຈາກພະວິນຍານຂອງພະເຈົ້າ. ພະຄຳພີຊ່ວຍພວກເຮົາໃນຫຼາຍດ້ານ. ພະຄຳພີສັ່ງສອນພວກເຮົາວ່າສິ່ງໃດເປັນຄວາມຈິງ, ເຕືອນພວກເຮົາເມື່ອພວກເຮົາເຮັດສິ່ງທີ່ຜິດ, ສະແດງໃຫ້ພວກເຮົາເຫັນສິ່ງທີ່ຖືກຕ້ອງ, ສັ່ງສອນພວກເຮົາເຖິງວິທີການດຳເນີນຊີວິດທີ່ດີ. ມັນຖືກບັນທຶກໄວ້ດັ່ງເຊັ່ນນີ້. ດັ່ງນັ້ນ, ກ່ອນອື່ນໝົດ, ພວກເຮົາຕ້ອງເຂົ້າໃຈວ່າພະຄຳທັງໝົດເຫຼົ່ານີ້ທີ່ບັນທຶກໄວ້ໃນພະຄຳພີແມ່ນມາຈາກພະເຈົ້າ ແລະ ພວກມັນບໍ່ໄດ້ຖືກບັນທຶກຂຶ້ນເທິງພື້ນຖານຄວາມຄິດສ່ວນຕົວ ຫຼື ຄວາມຄິດເຫັນຂອງມະນຸດ. ເມື່ອຜູ້ຄົນອ່ານກິດຈະການຂອງອັກຄະທູດ ຫຼື ຈົດໝາຍໃນພະຄຳພີໃໝ່, ພວກເຂົາມັກຈະຖາມວ່າ ມັນແມ່ນຈົດໝາຍທີ່ອັກຄະທູດໂປນໄດ້ຂຽນເຖິງຄຣິສຕະຈັກບໍ່ແມ່ນບໍ? ມີຄວາມເຂົ້າໃຈຜິດວ່າພະຄຳພີໄດ້ຖືກສ້າງຂຶ້ນ ແລະ ແຕ່ງຂຶ້ນໂດຍມະນຸດເທົ່ານັ້ນ. ແຕ່ວ່າຕັ້ງແຕ່ໜ້າທຳອິດຂອງພະຄຳພີຈົນເຖິງໜ້າສຸດທ້າຍຂອງພະຄຳພີ, ພວກເຮົາຕ້ອງເຊື່ອຢ່າງໜັກແໜ້ນວ່າພະເຈົ້າຜູ້ທີ່ຊົງເຫັນທຸກສິ່ງທຸກຢ່າງ ຄືເຫັນຕອນຈົບຕັ້ງແຕ່ເລີ່ມຕົ້ນ, ໄດ້ຊົງໃຫ້ຄຳສັ່ງສອນທັງໝົດເຫຼົ່ານີ້ຢູ່ໃນພະຄຳພີເພື່ອຄວາມພົ້ນຂອງມະນຸດຊາດ. ດັ່ງນັ້ນ, ພວກເຮົາຄວນເຮັດແນວໃດກັບຖ້ອຍຄຳທີ່ບັນທຶກໄວ້ໃນພະຄຳພີ? ເນື່ອງຈາກວ່າພະຄຳພີບັນຈຸພະປະສົງຂອງພະເຈົ້າສຳລັບຄວາມພົ້ນ, ດັ່ງນັ້ນ, ຢ່າເພີ່ມຄວາມຄິດເຫັນສ່ວນຕົວໃດໆລົງໄປ ຫຼື ຕັດສິ່ງໃດສິ່ງໜຶ່ງອອກຈາກພະຄຳພີ. ບາງສ່ວນຂອງພະຄຳພີເປີດເຜີຍພະປະສົງຂອງພະເຈົ້າໂດຍຜ່ານປະຫວັດສາດ, ສ່ວນອື່ນໆເປີດເຜີຍພະປະສົງຂອງພະເຈົ້າໂດຍຜ່ານຄຳທຳນາຍ ແລະ ສ່ວນອື່ນໆໄດ້ເປີດເຜີຍພະປະສົງຂອງພະເຈົ້າໂດຍຜ່ານຈົດໝາຍ. ມີຫຼາຍໆທາງ. ຢ່າງໃດກໍຕາມ, ພວກເຮົາຕ້ອງບໍ່ລືມວ່າ ພະຄຳເຫຼົ່ານີ້ຖືກບັນທຶກໄວ້ໃນພະຄຳພີໂດຍພະເຈົ້າ ເພື່ອຊ່ວຍມະນຸດໃຫ້ເຂົ້າໃຈເຖິງພະອົງ ແລະ ສະແຫວງຫາຄວາມຈິງ. ເນື່ອງຈາກວ່າຜູ້ຄົນບໍ່ໄດ້ຄິດໃນລັກສະນະນີ້, ແຕ່ຊ້ຳພັດເຊື່ອໂດຍຄິດວ່າ ນີ້ເປັນພຽງແຕ່ຂໍ້ຄວາມທີ່ຂຽນໂດຍບຸກຄົນໃດໜຶ່ງເທົ່ານັ້ນ, ຈຶ່ງຫຼີກລ່ຽງບໍ່ໄດ້ທີ່ພວກເຂົາຈະຄິດຢ່າງໄຮ້ເຫດຜົນ, ເຊິ່ງບິດເບືອນພະປະສົງຂອງພະເຈົ້າໃນທົ່ວທັງພະຄຳພີ. ດ້ວຍເຫດຜົນນີ້, ເມື່ອເວລາຜ່ານໄປ, ສາສະໜາຄຣິດໄດ້ເສື່ອມຖອຍລົງ ແລະ ພະຄຳແຫ່ງຊີວິດຂອງພະເຈົ້າກໍສູນຫາຍໄປ. ບໍ່ພຽງແຕ່ໃນເອີຣົບ, ແຕ່ໃນອາເມລິກາເໜືອ ແລະ ອາເມລິກາໃຕ້ ແລະ ແມ່ນແຕ່ໃນປະເທດຕ່າງໆທົ່ວໂລກດ້ວຍ, ເຊິ່ງເປັນສິ່ງທີ່ໜ້າເສົ້າໃຈຢ່າງຍິ່ງ. ຂໍໃຫ້ເຮົາມາເບິ່ງ 2 ເປໂຕ ບົດທີ 3 ຂໍ້ທີ 14 ນຳກັນ. ໃນບົດທີ 3 ຂໍ້ທີ 14 ໄດ້ບັນທຶກໄວ້ວ່າ, ດັ່ງນັ້ນແລ, ພີ່ນ້ອງທີ່ຮັກທັງຫຼາຍຂອງເຮົາເອີຍ, ເມື່ອພວກທ່ານກຳລັງຄອງຄອຍຖ້າມື້ນັ້ນຢູ່, ຈົ່ງອົດສາປະພຶດຕົນໃຫ້ເປັນຄົນບໍລິສຸດ ແລະ ປາສະຈາກຄວາມຜິດຕໍ່ສາຍຕາຂອງພະເຈົ້າ ແລະ ໃຫ້ມີສັນຕິສຸກກັບພະອົງ. ຈົ່ງຖືວ່າການທີ່ພະຜູ້ເປັນເຈົ້າຂອງພວກເຮົາໄດ້ອົດທົນດົນນານນັ້ນ, ກໍເພື່ອໃຫ້ພວກເຮົາມີໂອກາດໄດ້ພົ້ນ, ດັ່ງທີ່ໂປນນ້ອງຊາຍທີ່ຮັກຂອງເຮົາໄດ້ຂຽນບອກພວກທ່ານແລ້ວ, ຕາມສະຕິປັນຍາທີ່ພະເຈົ້າໄດ້ໂຜດໃຫ້ແກ່ລາວ. ລາວໄດ້ກ່າວເຖິງເຫດການເຫຼົ່ານັ້ນໃນຈົດໝາຍທຸກໆສະບັບຂອງລາວ. ໃນຈົດໝາຍເຫຼົ່ານີ້ມີບາງຂໍ້ທີ່ເຂົ້າໃຈຍາກ, ເຊິ່ງຄົນໂງ່ງ່າວ ແລະ ບໍ່ທຸ່ນທ່ຽງ, ຄົນເຫຼົ່ານີ້ເຮັດຫຍັງ? ພວກເຂົາອະທິບາຍຢ່າງຜິດໆ ດັ່ງທີ່ໄດ້ອະທິບາຍພະຄຳພີຕອນອື່ນໆດ້ວຍ. ພວກເຂົາໄດ້ອະທິບາຍພະຄຳພີຢ່າງຜິດໆ ດ້ວຍການຕີຄວາມໝາຍຢ່າງມີເລ່ຫຼ່ຽມ. ໃນສະບັບອື່ນ, ມັນຖືກຂຽນວ່າພວກເຂົາບິດເບືອນຄຳເວົ້າ. ດັ່ງນັ້ນຈະເກີດຫຍັງຂຶ້ນກັບພວກເຂົາ? ດັ່ງນັ້ນພວກເຂົາຈຶ່ງເຮັດໃຫ້ຕົນເອງຖືກທຳລາຍ. ສ່ວນພວກທ່ານຜູ້ເປັນພີ່ນ້ອງທີ່ຮັກ, ພວກທ່ານໄດ້ຮູ້ຈັກເລື່ອງນີ້ມາກ່ອນແລ້ວ, ດັ່ງນັ້ນຈົ່ງຄອຍລະວັງຕົວໃຫ້ດີ, ໝາຍຄວາມວ່າຈົ່ງລະມັດລະວັງ, ເພາະຢ້ານວ່າພວກທ່ານຈະຫຼົງເຮັດຜິດໄປຕາມພວກຂາດສິນທຳເຫຼົ່ານັ້ນ ແລະ ຕົກຈາກຖານະທີ່ປອດໄພຂອງພວກທ່ານ. ແຕ່ຈົ່ງສືບຕໍ່ຈະເລີນຂຶ້ນໃນພະຄຸນ ແລະ ໃນຄວາມຮູ້ຈັກພະຜູ້ເປັນເຈົ້າ ຄືພະເຢຊູຄຣິດ, ພະຜູ້ໂທດຊ່ວຍໃຫ້ພົ້ນຂອງພວກເຮົາ. ສະຫງ່າລາສີຈົ່ງເປັນຂອງພະອົງໃນບັດນີ້ ແລະ ສືບໆໄປເປັນນິດເທີ້ນ. ອາເມນ. ດັ່ງທີ່ພວກເຮົາສາມາດເຫັນໄດ້ຈາກຖ້ອຍຄຳທີ່ກ່າວໄວ້ໃນທີ່ນີ້, ພະຄຳພີບໍ່ຄວນຖືກຕີຄວາມໂດຍຖືກບັງຄັບຈາກຜູ້ໃດຜູ້ໜຶ່ງ. ດັ່ງເຊັ່ນນັ້ນ, ພວກເຮົາຕ້ອງຟັງການຕີຄວາມໝາຍຂອງພະເຈົ້າຜູ້ຊົງເປັນຜູ້ຂຽນດັ່ງເດີມທີ່ສັ່ງໃຫ້ບັນທຶກພະຄຳພີ. ອີງຕາມມີກາບົດທີ 4, ພະເຈົ້າໄດ້ຊົງກ່າວວ່າພະອົງຈະຊົງເຮັດຫຍັງເມື່ອພະອົງສະເດັດມາທີ່ຊີໂອນໃນສະໄໝສຸດທ້າຍ? ຂໍໃຫ້ເຮົາມາເບິ່ງຄຳທຳນາຍໃນມີກາບົດທີ 4. ຖ້ອຍຄຳຂອງມີກາບົດທີ 4 ຂໍ້ທີ 1 ກ່າວວ່າ, ໃນຍຸກຈະມາເຖິງຜູ້ໜ່ວຍທີ່ພະວິຫານຕັ້ງຢູ່ອາໄສຈະສູງກວ່າຜູ້ໜ່ວຍໃດໆທີ່ຕັ້ງຢູ່ທີ່ນັ້ນ, ຜູ້ໜ່ວຍນັ້ນຈະຢູ່ສູງກວ່າບັນດາເນີນພູທັງປວງ, ຫຼາຍໆຊົນຊາດຈະຫຼັ່ງໄຫຼມາຍັງຜູ້ໜ່ວຍນີ້. ໃຫ້ໝູ່ເຮົາຂຶ້ນໄປທີ່ເນີນພູພະຜູ້ເປັນເຈົ້າສາ, ປະຊາຊົນຂອງເຂົາເວົ້າຈາ, ຍັງວິຫານພະເຈົ້າແຫ່ງຊາດອິດສະຣາເອນນັ້ນ, ເພາະພະອົງຈະຊົງເຮັດຫຍັງ? ພະອົງຈະຊົງສັ່ງສອນສິ່ງທີ່ຢາກໃຫ້ໝູ່ເຮົາທຳຕາມ. ເຫດການນີ້ຈະເກີດຂຶ້ນເມື່ອໃດ? ມັນຈະເກີດຂຶ້ນໃນສະໄໝສຸດທ້າຍ. ໃນສະໄໝສຸດທ້າຍ, ພະເຈົ້າເອງຈະຊົງສະເດັດມາ ແລະ ສັ່ງສອນສິ່ງທີ່ຢາກໃຫ້ໝູ່ເຮົາທຳຕາມ. ໝູ່ເຮົາຈະຍ່າງຕາມທາງທີ່ພະອົງໄດ້ເລືອກໄວ້. ພວກເຮົາບໍ່ໄດ້ສ້າງລັດທິໃໝ່ ຫຼື ຄຳສັ່ງສອນໃໝ່. ພະຄຳພີສັ່ງສອນພວກເຮົາວ່າການບິດເບືອນພະຄຳຂອງພະເຈົ້າໂດຍການຕີຄວາມໝາຍຢ່າງຜິດດ້ວຍເນື້ອຫາທີ່ມີເລ່ຫຼ່ຽມເປັນສິ່ງທີ່ຜິດ. ຂໍໃຫ້ມາເບິ່ງອີກເທື່ອໜຶ່ງໃນຂໍ້ທີ 2 ມີກ່າວວ່າ, ຄຳສັ່ງສອນຂອງພະຜູ້ເປັນເຈົ້າມາແຕ່ກຸງເຢຣູຊາເລັມ ຈາກພູຊີໂອນທີ່ຊົງກ່າວຕໍ່ປະຊາຊົນຂອງພະເຈົ້າ. ໃນສະໄໝສຸດທ້າຍ, ພວກເຮົາຕ້ອງຮຽນຮູ້ຈາກພະເຈົ້າໂດຍກົງ. ນີ້ແມ່ນເຫດຜົນທີ່ບັນທຶກໄວ້ໃນເຮັບເຣີບົດທີ 9 ຂໍ້ທີ 28 ວ່າ ພະອົງຈະສະເດັດມາເທື່ອທີສອງເພື່ອນຳຄວາມພົ້ນມາໃຫ້ຜູ້ທີ່ຄອງຄອຍຖ້າພະອົງ ບໍ່ແມ່ນບໍ? ແລ້ວພະເຈົ້າຜູ້ຊົງສະເດັດມາເທື່ອທີສອງໄດ້ຊົງອະທິບາຍເຖິງສິດຂອງພະຄຳພີວ່າແນວໃດ? ພະອົງຊົງກ່າວວ່າພະຄຳພີບໍ່ແມ່ນເລື່ອງທີ່ແຕ່ງຂຶ້ນ, ແຕ່ເປັນຄຳອະທິບາຍກ່ຽວກັບຄວາມຈິງທີ່ຈະເກີດຂຶ້ນຢ່າງແນ່ນອນ. ຜູ້ຄົນເວົ້າວ່າ, ຂ້ອຍຮັບຮູ້ສິດຂອງພະຄຳພີ, ແຕ່ພວກເຂົາບໍ່ປະຕິບັດຕາມປັດສະຄາທີ່ກ່າວໄວ້ໃນພະຄຳພີ ບໍ່ແມ່ນບໍ? ພວກເຂົາປະຕິບັດຕາມມື້ພະບໍ? ບໍ່. ພະເຢຊູຊົງກ່າວວ່າ, ຄົນເຫຼົ່ານີ້ໃຫ້ກຽດເຮົາແຕ່ປາກ, ພະເຈົ້າກ່າວຈາ, ສ່ວນວ່າຈິດໃຈຫ່າງໄກຈາກເຮົາແທ້ໆ. ຖອຍໜີໄປຈາກເຮົາ, ພວກເຈົ້າຄົນທີ່ຝ່າຝືນພະບັນຍັດ. ພະອົງໄດ້ປະຕິເສດພວກເຂົາແບບນີ້ບໍ່ແມ່ນບໍ? ພວກເຂົາເວົ້າດ້ວຍປາກຂອງພວກເຂົາວ່າ, ພະຄຳພີເປັນໜັງສືທີ່ຕ້ອງເຊື່ອ, ແຕ່ໃນຄວາມເປັນຈິງແລ້ວ, ພວກເຂົາບໍ່ເຊື່ອພະຄຳພີ. ແຕ່ພວກເຮົາບໍ່ຕ້ອງເປັນດັ່ງພວກເຂົາ. ພະເຈົ້າໄດ້ຊົງປະທານພະຄຳພີໃຫ້ແກ່ພວກເຮົາ ເພື່ອເປີດທາງໄປສູ່ອານາຈັກສະຫວັນ, ເພື່ອແກ້ໄຂການກະທຳຜິດ ແລະ ຄວາມຄິດທີ່ຜິດທັງໝົດຂອງພວກເຮົາ ແລະ ເພື່ອນຳພາພວກເຮົາໄປສູ່ທາງແຫ່ງຄວາມພົ້ນ. ນີ້ແມ່ນເຫດຜົນທີ່ພະເຈົ້າຊົງປະທານພະຄຳພີໃຫ້ແກ່ພວກເຮົາບໍ່ແມ່ນບໍ? ຖ້າຢ່າງນັ້ນ, ຂໍໃຫ້ເຮົາມາຢືນຢັນກ່ອນວ່າພະຄຳພີເປັນເລື່ອງຈິງ. ຂໍໃຫ້ເຮົາເປີດໄປໃນໂຢບບົດທີ 26. ໃນໂຢບບົດທີ 26 ຂໍ້ທີ 7 ໄດ້ບັນທຶກໄວ້ວ່າ, ພະເຈົ້າໄດ້ຜືທ້ອງຟ້າອອກສູ່ທາງທິດເໜືອ ແລະ ແຂວນແຜ່ນດິນໂລກ. ແຜ່ນດິນໂລກໃນທີ່ນີ້ໝາຍເຖິງດາວໂລກ. ພະອົງໄດ້ແຂວນແຜ່ນດິນໂລກນີ້ໄວ້ຢູ່ໃສ? ໄວ້ໃນທີ່ວ່າງເປົ່າ. ຈຸດສຳຄັນທີ່ສຸດໃນທີ່ນີ້ແມ່ນຂໍ້ຄວາມທີ່ສອນວ່າແຜ່ນດິນໂລກຖືກແຂວນໄວ້ໃນອະວະກາດວ່າງເປົ່າ. ປຶ້ມໂຢບໄດ້ຖືກຂຽນຂຶ້ນເມື່ອປະມານ 3500 ປີກ່ອນ. ໂດຍຜ່ານໂຢບເມື່ອ 3500 ປີກ່ອນ, ພະເຈົ້າໄດ້ຊົງເປີດເຜີຍທີ່ຕັ້ງຂອງແຜ່ນດິນໂລກທີ່ຖືກແຂວນໄວ້. ກົດເກນແຫ່ງໂນ້ມຖ່ວງສາກົນ ເຊິ່ງລະບຸວ່າແຜ່ນດິນໂລກຖືກແຂວນໄວ້ໃນອະວະກາດ ໄດ້ກາຍເປັນທີ່ຮູ້ຈັກຢ່າງເປັນທາງການໄປທົ່ວໂລກ ໂດຍຜ່ານນັກວິທະຍາສາດຊື່ນິວຕັນ ປະມານປີ 1687. ແລ້ວຜູ້ຄົນກ່ອນສະໄໝນັ້ນໄດ້ຄິດແນວໃດກ່ຽວກັບຕຳແໜ່ງທີ່ຕັ້ງຂອງແຜ່ນດິນໂລກ? ຜູ້ຄົນໄດ້ເຊື່ອວ່າດິນແດນນີ້ຖືກສ້າງຂຶ້ນຢູ່ເທິງຫຼັງຊ້າງຍັກ ແລະ ມີຜູ້ຄົນອາໄສຢູ່ເທິງນັ້ນ. ແຜ່ນດິນໂລກແມ່ນກົມ. ແຜ່ນດິນໂລກຖືກແຂວນໄວ້ໃນອະວະກາດ. ສິ່ງນີ້ແມ່ນເໜືອຈິນຕະນາການໃນສະໄໝນັ້ນ. ຢ່າງໃດກໍຕາມ, ໃນປັດຈຸບັນນີ້, ທຸກຄົນເຊື່ອວ່າແຜ່ນດິນໂລກຖືກແຂວນໄວ້ໃນອະວະກາດບໍ່ແມ່ນບໍ? ປັດຈຸບັນນີ້, ເຄື່ອງມືວິທະຍາສາດ ເຊັ່ນ ດາວທຽມບິນຜ່ານອະວະກາດ ແລະ ຖ່າຍຮູບຂອງໂລກ. ຢ່າງໃດກໍຕາມ, ເປັນເລື່ອງທີ່ໜ້າປະຫຼາດໃຈທີ່ພະເຈົ້າໄດ້ຊົງເປີດເຜີຍເລື່ອງນີ້ໂດຍຜ່ານຜູ້ປະກາດພະຄຳເມື່ອ 3500 ປີກ່ອນ. ແຕ່ຜູ້ຄົນໃນສະໄໝນັ້ນເຊື່ອເລື່ອງນີ້ບໍ? ດ້ວຍຄວາມເຂົ້າໃຈທາງວິທະຍາສາດຂອງຜູ້ຄົນໃນສະໄໝນັ້ນ, ມັນເປັນເລື່ອງທີ່ບໍ່ສາມາດຈິນຕະນາການໄດ້ວ່າ ຜືນແຜ່ນດິນອັນກວ້າງໃຫຍ່ໄພສານນີ້ຖືກແຂວນໄວ້ໃນອະວະກາດໂດຍບໍ່ມີສິ່ງໃດຄ້ຳໄວ້. ຢ່າງໃດກໍຕາມ, ພະເຈົ້າໄດ້ຊົງກ່າວຫຍັງໄວ້ລ່ວງໜ້າເມື່ອຫຼາຍພັນປີກ່ອນ? ແຜ່ນດິນໂລກຖືກແຂວນໄວ້ໃນທີ່ວ່າງເປົ່າ. ສິ່ງນີ້ເຮັດໃຫ້ພວກເຮົາຢືນຢັນໃໝ່ອີກຄັ້ງວ່າບັນທຶກທັງໝົດໃນພະຄຳພີ ເຊິ່ງເປັນພະຄຳຂອງພະເຈົ້ານັ້ນເປັນເລື່ອງຈິງຫຼາຍພຽງໃດ. ເນື່ອງຈາກວ່າພະຄຳພີໄດ້ລ້ຳໜ້າວິທະຍາສາດດັ່ງເຊັ່ນນີ້, ດ້ວຍຄວາມເຂົ້າໃຈທີ່ຈຳກັດຂອງມະນຸດ, ພວກເຮົາຈຶ່ງບໍ່ສາມາດເຂົ້າໃຈເຖິງພະປະສົງຂອງພະເຈົ້າໄດ້ຢ່າງຖ່ອງແທ້. ນີ້ແມ່ນເຫດຜົນທີ່ຜູ້ຄົນໃນສະໄໝນັ້ນຍອມຮັບຄວາມຈິງໄດ້ຍາກຫຼາຍ. ພວກເຂົາເວົ້າວ່າມີອານາຈັກສະຫວັນທີ່ນິລັນ. ພະຄຳພີກ່າວວ່າມີອານາຈັກສະຫວັນຫຼືບໍ່? ຢ່າງໃດກໍຕາມ, ຜູ້ຄົນບໍ່ເຊື່ອສິ່ງນັ້ນ. ພວກເຂົາເວົ້າວ່າມີນະຮົກ, ແຕ່ຜູ້ຄົນກໍສົງໄສໃນສິ່ງນັ້ນບໍ່ແມ່ນບໍ? ຍ້ອນວ່າບໍ່ເຊື່ອສິ່ງນີ້, ພວກເຂົາຈຶ່ງລົ້ມເຫຼວທີ່ຈະສະແຫວງຫາທາງໄປສູ່ອານາຈັກສະຫວັນໃນພະເຈົ້າ. ຜູ້ຄົນໄດ້ຢູ່ໃນສະຖານະການທີ່ໜ້າສັງເວດ ແລະ ໂງ່ຈ້າ ເພາະພວກເຂົາບໍ່ໄດ້ເຂົ້າມາຮຽນຮູ້ວິທີສະເພາະໃນການຫຼີກລ່ຽງນະຮົກ, ບໍ່ແມ່ນບໍ? ທຸກພະຄຳຂອງພະເຈົ້າລ້ວນແຕ່ລ້ຳໜ້າຄວາມຄິດຂອງຜູ້ຄົນເປັນພັນ ຫຼື ຫຼາຍສິບພັນປີ. ແລະ ພະເຈົ້າໄດ້ຊົງເຮັດໃຫ້ຄວາມຈິງທັງໝົດນີ້ເປັນທີ່ຮູ້ຈັກແກ່ມະນຸດແລ້ວຜ່ານທາງພະຄຳພີ. ຂໍໃຫ້ເຮົາມາເບິ່ງໃນໂຢບບົດທີ 36 ຂໍ້ທີ 24. ໃນບົດທີ 36 ຂໍ້ທີ 24 ໄດ້ບັນທຶກໄວ້ວ່າ, ພະອົງເປັນທີ່ຍົກຍໍເລື້ອຍໆໃນສິ່ງທີ່ຊົງກະທຳ, ເຈົ້າກໍເຊັ່ນກັນຕ້ອງຍົກຍໍສົນລະເສີນພະເຈົ້າ. ທຸກໆຄົນຕ່າງກໍໄດ້ເຫັນສິ່ງທີ່ພະອົງກະທຳ, ແຕ່ພວກເຮົາເບິ່ງເຫັນພຽງຢູ່ໄກໆເທົ່ານັ້ນ. ຂໍ້ທີ 26. ໝູ່ເຮົາຮູ້ບໍ່ໄດ້ຄວາມຍິ່ງໃຫຍ່ຂອງພະອົງທັງໝົດ ຫຼື ນັບຈຳນວນປີທັງຫຼາຍຂອງພະອົງໄດ້. ແມ່ນພະເຈົ້າທີ່ເອົານ້ຳຈາກແຜ່ນດິນໂລກເຮົາ ແລະ ປ່ຽນໃຫ້ເປັນເມັດຝົນຕົກລົງມາຍັງໂລກ. ພະອົງທຳໃຫ້ຝົນຕົກຈາກກ້ອນເມກທັງຫຼາຍເປັນສາຍຝົນຫຼັ່ງລິນລົງມາສຳລັບມະນຸດ. ຄຳວ່າ ເອົານ້ຳຈາກ ໝາຍເຖິງການທີ່ນ້ຳຖືກປ່ຽນເປັນອາຍ ແລະ ຖືກດຶງຂຶ້ນສູ່ອາກາດ. ນີ້ແມ່ນບ່ອນທີ່ມັນຈັບຕົວກັນຢູ່ໃນອາກາດ ແລ້ວກາຍເປັນກ້ອນເມກ ແລ້ວເທລົງມາເທິງແຜ່ນດິນໂລກອີກຄັ້ງເປັນສາຍຝົນຫຼັ່ງລິນລົງມາ. ພວກເຮົາເຫັນໄດ້ວ່າພະເຈົ້າໄດ້ຊົງອະທິບາຍຢ່າງຊັດເຈນເຖິງຂະບວນການຂອງວັດຖະຈັກຂອງນ້ຳໃນປຶ້ມໂຢບບົດທີ 36. ໃນສະໄໝທີ່ຜູ້ຄົນຄິດວ່າຝົນເປັນພຽງແຕ່ນ້ຳທີ່ຕົກລົງມາຈາກທ້ອງຟ້າ. ໃນສະຕະວັດທີ 17 ມະນຸດໄດ້ເລີ່ມມີຄວາມສົນໃຈທາງວິທະຍາສາດກ່ຽວກັບວັດຖະຈັກຂອງນ້ຳ ແລະ ໄດ້ຈັດຕັ້ງທິດສະດີຢ່າງເປັນລະບົບ. ດັ່ງນັ້ນ, ພະຄຳຂອງພະເຈົ້າຈຶ່ງລ້ຳໜ້າຄວາມເຂົ້າໃຈທາງວິທະຍາສາດຂອງມະນຸດຊາດຫຼາຍພັນປີສະເໝີ. ຖ້າມັນຖືກບັນທຶກໄວ້ໃນພະຄຳພີດັ່ງເຊັ່ນນີ້, ພວກເຮົາກໍຕ້ອງຍອມຮັບວ່າມັນເປັນເລື່ອງຈິງ ແລະ ເຊື່ອວ່າພະຄຳພີເປັນຄວາມຈິງ. ໃນສະໄໝນັ້ນ, ຜູ້ຄົນຄົງຈະຖາມວ່າ, ນ້ຳຂຶ້ນໄປສູ່ທ້ອງຟ້າໄດ້ແນວໃດ? ຂ້ອຍບໍ່ເຄີຍເຫັນນ້ຳຂຶ້ນໄປເລີຍ. ມັນຕ້ອງເປັນເລື່ອງຂີ້ຕົວະແນ່ນອນ. ຂ້ອຍບໍ່ສາມາດເຊື່ອໄດ້. ພຽງແຕ່ປະມານ 400 ຫາ 500 ປີກ່ອນໜ້ານີ້, ໃນສະຕະວັດທີ 17 ທີ່ຜູ້ຄົນເລີ່ມຄົ້ນພົບ ແລະ ພິສູດທາງວິທະຍາສາດວ່ານ້ຳສາມາດຂຶ້ນສູ່ທ້ອງຟ້າໄດ້ແທ້. ຢ່າງໃດກໍຕາມ, ພະເຈົ້າໄດ້ຊົງບັນທຶກຖ້ອຍຄຳເຫຼົ່ານີ້ໄວ້ແລ້ວ ຜ່ານທາງຜູ້ປະກາດພະຄຳເມື່ອ 3500 ປີກ່ອນ, ບໍ່ແມ່ນບໍ? ເຫດຜົນທີ່ຂ້າພະເຈົ້າຢາກແບ່ງປັນເລື່ອງນີ້ກັບພວກທ່ານໃນມື້ນີ້ ແມ່ນຍ້ອນວ່າທຸກສິ່ງທີ່ບັນທຶກໄວ້ໃນພະຄຳພີເປັນຄວາມຈິງຢ່າງແນ່ນອນ ແລະ ພວກເຮົາຄວນຈະເຊື່ອເຊັ່ນນັ້ນ. ໃນເວລານັ້ນ, ຜູ້ຄົນອາດຈະບໍ່ເຊື່ອ, ແຕ່ເມື່ອເວລາມາເຖິງ, ທຸກຄົນຈະຮູ້ວ່ານີ້ແມ່ນຄວາມຈິງຢ່າງແນ່ນອນ. ພະຄຳພີໄດ້ບັນທຶກເຫດການຕ່າງໆທີ່ຈະເກີດຂຶ້ນ. ມື້ນີ້, ຂ້າພະເຈົ້າຈະຍົກຕົວຢ່າງທີ່ເຂົ້າໃຈໄດ້ງ່າຍປະມານສອງສາມຕົວຢ່າງ ເພື່ອຢືນຢັນໃຫ້ທ່ານຮູ້. ເອຊາຢາເປັນຜູ້ປະກາດພະຄຳທີ່ຖືກເອີ້ນເມື່ອປະມານ 700 ປີກ່ອນທີ່ພະເຢຊູຈະສະເດັດມາ. ໃນເອຊາຢາບົດທີ 53 ມີບັນທຶກໄວ້ຢ່າງລະອຽດກ່ຽວກັບພະເມຊີອາ ຜູ້ທີ່ຈະສະເດັດມາຍັງແຜ່ນດິນໂລກໃນ 700 ປີຕໍ່ມາ. ຂໍໃຫ້ເຮົາມາເບິ່ງໃນເອຊາຢາບົດທີ 53 ຂໍ້ທີ 1. ຜູ້ໃດແດ່ໄດ້ເຊື່ອ, ປະຊາຊົນຖາມຄືນເລື່ອງທີ່ພວກເຮົາລາຍງານດຽວນີ້? ຜູ້ໃດແດ່ໄດ້ເຫັນຢ່າງປະຈັກຕາຕົນເອງ ສິ່ງທີ່ພະຜູ້ເປັນເຈົ້າທຳການໃນເລື່ອງນີ້? ມັນແມ່ນພະປະສົງທີ່ຜູ້ຮັບໃຊ້ຂອງພະອົງໃຫຍ່ຂຶ້ນດັ່ງພັນໄມ້ດີ, ທັງຢັ່ງຮາກໃນດິນແຫ້ງແລ້ງ. ທ່ານບໍ່ມີທ່າທາງຜ່າເຜີຍ ແລະ ສະຫງ່າງາມໃດໆ ເພື່ອໃຫ້ພວກເຮົາສັງເກດເຫັນໃນຕົວທ່ານໄດ້. ໃນຕົວທ່ານນັ້ນບໍ່ມີຫຍັງພໍຈະດູດດຶງຈິດໃຈ, ພໍຈະດູດດຶງພວກເຮົາເຂົ້າໄປຫາທ່ານໄດ້. ພວກເຮົາດູໝິ່ນປະໝາດ ແລະ ປະຖິ້ມທ່ານໄປ. ຜູ້ປະກາດພະຄຳເອຊາຢາໄດ້ທຳນວາຍກ່ຽວກັບບຸກຄົນໜຶ່ງທີ່ຈະປາກົດໃນ 700 ປີຕໍ່ມາ ແລະ ມະນຸດຈະດູໝິ່ນປະໝາດ ແລະ ປະຖິ້ມທ່ານໄປ. ທ່ານໄດ້ທົນທຸກນານາ ແລະ ທົນຕໍ່ຄວາມເຈັບປວດ. ບໍ່ມີໃຜແມ່ນແຕ່ຈະຫຼຽວແລເບິ່ງທ່ານເລີຍ, ຕ່າງກໍເມີນເສີຍດັ່ງເພິ່ນບໍ່ມີຫຍັງຈັກດີ. ຂໍ້ທີ 4. ແຕ່ທ່ານທົນຕໍ່ຄວາມທຸກທີ່ເປັນຂອງພວກເຮົາ, ຄວາມເຈັບປວດທີ່ໝູ່ເຮົາສົມຄວນໄດ້ຮັບ. ຄວາມລຳບາກທີ່ທ່ານຮັບເອົານັ້ນ, ພວກເຮົາຄິດຢູ່ສະເໝີວ່າຄືການລົງໂທດມາຈາກພະເຈົ້າ. ແຕ່ຍ້ອນການບາບຂອງພວກເຮົານັ້ນ, ທ່ານຈຶ່ງໄດ້ຮັບບາດເຈັບ, ຖືກຂ້ຽນຖືກຕີຍ້ອນການຊົ່ວຮ້າຍ. ພວກເຮົາຖືກປິ່ນປົວໃຫ້ດີຍ້ອນໂທດກຳທີ່ທ່ານຮັບ, ດີປົກກະຕິຍ້ອນການຕົບຕີທີ່ທ່ານຮັບເອົາ. ພວກເຮົາທຸກຄົນເປັນດັ່ງແກະທີ່ໄດ້ເສຍໄປ, ແຕ່ລະຄົນເດີນຕາມທາງຂອງຕົນທັງນັ້ນ, ແຕ່ພະຜູ້ເປັນເຈົ້າໄດ້ໃຫ້ທ່ານໄດ້ຮັບໂທດທັນ, ຄືໂທດກຳທີ່ເຮົາທຸກຄົນສົມຄວນໄດ້ຮັບ. ດັ່ງເຊັ່ນນີ້, ພະເຈົ້າໄດ້ຊົງໃຫ້ຜູ້ປະກາດພະຄຳເອຊາຢາບັນທຶກລ່ວງໜ້າເຖິງທຸກສິ່ງທີ່ຈະເກີດຂຶ້ນໃນ 700 ປີຕໍ່ມາ. ແລ້ວໃນ 700 ປີຕໍ່ມາເຫດການເຫຼົ່ານີ້ໄດ້ເກີດຂຶ້ນແທ້ບໍ່? ທຸກສິ່ງທີ່ຖືກບັນທຶກໄວ້ນັ້ນໄດ້ເກີດຂຶ້ນຢ່າງແທ້ຈິງຕາມທີ່ບັນທຶກໄວ້ ແລະ ສະທ້ອນເຖິງຄຳອະທິບາຍຢ່າງທ່ຽງກົງ. ຂໍໃຫ້ເຮົາມາສືບຕໍ່ກວດສອບເບິ່ງເລື່ອງນີ້. ທ່ານຖືກທາລຸນໜັກແຕ່ທົນເອົາຢ່າງຖ່ອມໃຈ, ທ່ານບໍ່ເຄີຍເອີ່ຍຈາແມ່ນແຕ່ຄຳດຽວທັງນັ້ນ, ດັ່ງລູກແກະພວມຖືກນຳໄປຂ້າ, ດັ່ງແກະທີ່ຖືກຕັດເອົາຂົນຄຳດຽວທ່ານກໍບໍ່ເຄີຍກ່າວອອກ. ມີບັນທຶກໄວ້ວ່າສິ່ງທັງໝົດນີ້ຈະເກີດຂຶ້ນຍ້ອນການບາບ ແລະ ການຊົ່ວຮ້າຍຂອງພວກເຮົາ. ໃຫ້ເບິ່ງຂໍ້ທີ 8. ທ່ານຖືກຈັບໄປໄວ້ເພື່ອໃສ່ໂທດທັນ, ທ່ານຖືກນຳອອກໄປເພື່ອປະຫານຊີວິດ, ບໍ່ມີໃຜຫ່ວງໃຍເຄາະກຳທີ່ທ່ານຖືກສັງຫານສຳລັບການບາບຂອງປະຊາຊົນພວກເຮົານັ້ນ. ທ່ານຖືກວາງໄວ້ໃນອຸບມົງກັບຄົນຊົ່ວຊາມ, ທ່ານຖືກຝັງໄວ້ກັບຄົນຮັ່ງມີເປັນດີດ້ວຍ, ເຖິງວ່າທ່ານບໍ່ເຄີຍກໍ່ໂທດກຳໄວ້ເລີຍກໍຕາມ, ບໍ່ເຄີຍເວົ້າຕົວະ ແລະ ຫຼອກລວງໃຜຈັກເທື່ອ. ໃນຊີວິດຂອງພະເຢຊູນັ້ນ ທຸກສິ່ງໄດ້ເກີດຂຶ້ນຕາມທີ່ໄດ້ບອກໄວ້ລ່ວງໜ້າ ໂດຍບໍ່ມີສິ່ງໃດທີ່ບໍ່ສຳເລັດ ຫຼື ເພີ່ມໃສ່. ເພິ່ນໄດ້ຖືກຝັງໄວ້ໃນອຸບມົງຂອງເສດຖີຄົນໜຶ່ງຈາກເມືອງອາລິມາທາຍ ຊື່ໂຢເຊັບ. ນອກຈາກນັ້ນ, ພະອົງໄດ້ຖືກຄຶງໄວ້ກັບໃຜ? ພະອົງໄດ້ຖືກຄຶງທີ່ໄມ້ກາງແຂນ ໂດຍມີໂຈນຮ້າຍສອງຄົນຢູ່ທັງສອງຂ້າງຂອງພະອົງ. ພະອົງໄດ້ຊົງຖືກຂ້ຽນຕີຫຼືບໍ່? ພະອົງໄດ້ຊົງຖືກກ່າວໂທດຢ່າງບໍ່ຍຸຕິທຳຫຼືບໍ່? ພະອົງໄດ້ຊົງຖືກແທງຫຼືບໍ່? ຕັ້ງແຕ່ຄຳທຳນາຍທຳອິດເຖິງຄຳທຳນາຍສຸດທ້າຍ, ທຸກສິ່ງທຸກຢ່າງໄດ້ສຳເລັດຕາມທີ່ໄດ້ບັນທຶກໄວ້. ດັ່ງນັ້ນ, ພວກເຮົາຈຶ່ງສາມາດຢືນຢັນໄດ້ວ່າ ພະຄຳພີໄດ້ບັນຈຸຖ້ອຍຄຳຂອງພະເຈົ້າຢ່າງແທ້ຈິງ, ເຊິ່ງຖືກບັນທຶກໄວ້ລ່ວງໜ້າ ເພື່ອທຳນາຍເຫດການທີ່ຈະເກີດຂຶ້ນໃນອະນາຄົດຢ່າງທ່ຽງກົງ. ພວກເຮົາຍັງສາມາດຢືນຢັນໄດ້ວ່າ ພະຄຳເຫຼົ່ານີ້ບໍ່ໄດ້ຖືກຂຽນເປັນນິຍາຍ ຫຼື ຂຽນຈາກຈິນຕະນາການຂອງຄົນໃດໜຶ່ງ ບໍ່ແມ່ນບໍ? ພວກເຮົາຕ້ອງບໍ່ຕື່ມຫຍັງໃສ່ໃນພະຄຳພີ ແລະ ຕັດສິ່ງໃດອອກຈາກພະຄຳພີ ໂດຍຍຶດໝັ້ນສິດອັນແທ້ຈິງຂອງພະຄຳພີໄວ້. ນີ້ກໍຍ້ອນວ່າພະຄຳພີເປັນພະຄຳຂອງພະເຈົ້າ. ພະເຈົ້າໄດ້ຊົງສ້າງແຜນການແຫ່ງຄວາມພົ້ນທຸກຢ່າງໂດຍບໍ່ມີຂໍ້ຜິດພາດແມ່ນແຕ່ 0.001 ເປີເຊັນ. ເມື່ອເປັນເຊັ່ນນັ້ນ, ພວກເຮົາທີ່ເປັນພຽງແຕ່ມະນຸດ ຈະໂຕ້ຖຽງກັບພະຄຳຂອງພະເຈົ້າໂດຍກ່າວວ່າ ມັນຄວນເປັນແບບນີ້ ຫຼື ແບບນັ້ນໄດ້ແນວໃດ? ແທ້ຈິງແລ້ວ, ພະເຢຊູໄດ້ຊົງເຮັດໃຫ້ຖ້ອຍຄຳເຫຼົ່ານີ້ສຳເລັດເປັນຈິງຕາມທີ່ກ່າວໄວ້ໃນເອຊາຍາບົດທີ 53 ຢ່າງທ່ຽງກົງ. ຂໍໃຫ້ເຮົາມາຢືນຢັນເລື່ອງນີ້ໂດຍເປີດໄປໃນມັດທາຍບົດທີ 27 ຂໍ້ທີ 57. ເມື່ອເຖິງຕອນຄ່ຳ, ຊາຍຮັ່ງມີຄົນໜຶ່ງຈາກບ້ານອາລິມາທາຍກໍມາເຖິງ. ລາວຊື່ວ່າໂຢເຊັບ, ຄວາມຮັ່ງມີໄດ້ຖືກເນັ້ນຢ້ຳໃນທີ່ນີ້ ແລະ ເປັນສາວົກຄົນໜຶ່ງຂອງພະເຢຊູ. ທ່ານຜູ້ນີ້ໄດ້ໄປຫາປີລາດເພື່ອຂໍເອົາສົບຂອງພະເຢຊູ. ປີລາດຈຶ່ງອອກຄຳສັ່ງໃຫ້ເຂົາມອບສົບແກ່ໂຢເຊັບ. ສະນັ້ນໂຢເຊັບຈຶ່ງຮັບເອົາພະສົບ ແລະ ໃຊ້ຜ້າປ່ານໃໝ່ອຽມຫໍ່ພະສົບ ແລະ ນຳໄປວາງໄວ້ໃນອຸບມົງຂອງຕົນ. ອຸບມົງຝັງສົບຂອງໃຜ? ມັນເປັນອຸບມົງຂອງໂຢເຊັບຊາຍຮັ່ງມີ, ເຊິ່ງຫາກໍເຈາະໄວ້ໃນໂງ່ນຫີນ. ແລ້ວລາວກໍກິ້ງກ້ອນຫີນຂະໜາດໃຫຍ່ອັດປາກອຸບມົງໄວ້ ແລະ ໜີໄປ. ຄຳທຳນາຍທີ່ບັນທຶກໄວ້ໃນເອຊາຍາບົດທີ 53 ໄດ້ສຳເລັດເປັນຈິງໃນ 700 ປີຕໍ່ມາຫຼືບໍ່? ແມ່ນແລ້ວ, ສິ່ງນັ້ນໄດ້ສຳເລັດແລ້ວ. ຍັງໄດ້ທຳນາຍໄວ້ວ່າພະອົງຖືກວາງໄວ້ໃນອຸບມົງກັບຄົນຊົ່ວຊາມ. ຂໍໃຫ້ມາຢືນຢັນເລື່ອງນີ້ໃນລູກາບົດທີ 23. ລູກາບົດທີ 23 ຂໍ້ທີ 39. ສ່ວນຜູ້ຮ້າຍຄົນໜຶ່ງທີ່ຖືກຄຶງໄວ້ທີ່ນັ້ນກໍເວົ້າປະໝາດພະອົງວ່າ, ເຈົ້າເປັນພະເມຊີອາບໍ່ແມ່ນບໍ? ຊ່ວຍເຈົ້າເອງ ແລະ ໝູ່ຂ້ອຍແມ້. ແຕ່ຜູ້ຮ້າຍຄົນໜຶ່ງອີກຕິຕຽນລາວ ແລະ ເວົ້າວ່າ, ໂຕບໍ່ຢ້ານພະເຈົ້າບໍ? ໂຕກໍຖືກໂທດຄືກັນກັບເພິ່ນ. ດຽວນີ້, ຕາມຂໍ້ທີ 39 ແມ່ນໃຜຖືກຄຶງໄວ້ຢູ່ທີ່ນັ້ນ? ນັ້ນແມ່ນໜຶ່ງໃນອາຊະຍາກອນ. ອີງຕາມເອຊາຍາບົດທີ 53 ພະອົງຖືກວາງໄວ້ໃນອຸບມົງກັບໃຜ? ພະອົງໄດ້ຖືກວາງໄວ້ໃນອຸບມົງກັບຄົນຊົ່ວຊາມ. ມີໂຈນຮ້າຍສອງຄົນຢູ່ທັງສອງຂ້າງຂອງພະອົງ. ໂຈນຮ້າຍທີ່ຢູ່ທາງຂວາມືໄດ້ສາລະພາບບາບຂອງຕົນໂດຍຫວັງວ່າຈະໄດ້ຮັບການໃຫ້ອະໄພ ແລະ ເວົ້າກັບພະເຢຊູວ່າ, ພະເຢຊູເອີຍ, ເມື່ອໃດທີ່ທ່ານມາປາກົດເປັນຈອມກະສັດ, ໂປດລະນຶກເຖິງຜູ້ຂ້າດ້ວຍເຖີດ. ກົງກັນຂ້າມ, ພວກເຮົາສາມາດເຫັນເຫດການທີ່ໂຈນຮ້າຍທາງຊ້າຍມືໄດ້ເວົ້າໃສ່ຮ້າຍ ແລະ ເຍາະເຍີ້ຍພະເຢຊູ. ໃນທີ່ສຸດ, ພະອົງກໍໄດ້ຊົງຖືກວາງໄວ້ອຸບມົງຝັງສົບກັບຄົນຊົ່ວຊາມເຫຼົ່ານີ້ຢ່າງແທ້ຈິງ. ແລະ ຫຼັງຈາກທີ່ພະອົງສິ້ນພະຊົນແລ້ວ, ພະອົງໄດ້ຖືກວາງໄວ້ໃນອຸບມົງຂອງເສດຖີຄົນໜຶ່ງຈາກເມືອງອາລິມາທາຍ ຊື່ວ່າໂຢເຊັບ. ພະເຈົ້າໄດ້ຊົງອະທິບາຍຢ່າງທ່ຽງກົງ ກ່ຽວກັບການກະທຳທັງໝົດຂອງພະເຢຊູຄຣິດ ຜູ້ທີ່ຈະຊົງມາປາກົດໃນອີກ 700 ປີຕໍ່ມາໂດຍຜ່ານຜູ້ປະກາດພະຄຳເອຊາຍາ. ດັ່ງນັ້ນ, ພວກເຮົາບໍ່ຄວນຟັງເລື່ອງທີ່ແຕ່ງຂຶ້ນຂອງຜູ້ທີ່ບໍ່ມີຄວາມເຊື່ອ ຫຼື ຜູ້ທີ່ບໍ່ເຊື່ອພະຄຳພີ. ແຕ່ຈົ່ງຈົດຈຳໄວ້ວ່າພະຄຳພີເປັນພະຄຳທີ່ແນ່ນອນຂອງພະເຈົ້າ ແລະ ບັນຈຸທຸກສິ່ງທີ່ຈະເກີດຂຶ້ນໃນອະນາຄົດ. ຖ້າຜູ້ຄົນເມື່ອ 3500 ປີກ່ອນຮູ້ວ່າແຜ່ນດິນໂລກຖືກແຂວນໄວ້ໃນອະວະກາດ, ພວກເຂົາກໍຈະຢ້ານກົວ. ຢ່າງໃດກໍຕາມ, ຕອນນີ້ໃນຂະນະທີ່ວິທະຍາສາດໄດ້ພິສູດແລ້ວວ່າແຜ່ນດິນໂລກຖືກແຂວນໄວ້ໃນອະວະກາດຢ່າງແທ້ຈິງ, ມື້ນັ້ນກໍຢູ່ບໍ່ໄກແລ້ວ ເມື່ອພະເຈົ້າຈະໃຫ້ພວກເຮົາເຫັນດ້ວຍຕາຂອງຕົນເອງວ່າການດຳລົງຢູ່ຂອງສະຫວັນ ແລະ ນະຮົກມີຢູ່ແທ້ຈິງ. ຂ້າພະເຈົ້າຫວັງວ່າຈະບໍ່ມີແມ່ນແຕ່ຄົນດຽວທີ່ເຂົ້າໄປໃນໄຟນະຮົກທີ່ນິລັນ. ເມື່ອບໍ່ດົນມານີ້ອາກາດແມ່ນຮ້ອນຫຼາຍ, ມັນຄົງຈະລຳບາກ ແລະ ທໍລະມານຫຼາຍແມ່ນບໍ່? ຊີວິດປະຈຳວັນໄດ້ກາຍເປັນເລື່ອງຍາກເນື່ອງຈາກອຸນຫະພູມທີ່ສູງຂຶ້ນຢ່າງຕໍ່ເນື່ອງ. ເມື່ອພິຈາລະນາເບິ່ງຄວາມທຸກທໍລະມານທີ່ນິລັນໃນບຶງໄຟ ເຊິ່ງຖືກອະທິບາຍເປັນນະຮົກ, ພວກເຮົາຕ້ອງນຳພາທຸກຄົນມາສູ່ຄວາມຈິງໂດຍໄວ ບ່ອນທີ່ພວກເຂົາສາມາດໄດ້ຮັບການອະໄພບາບ ແລະ ຄວາມພົ້ນ. ເພື່ອທີ່ພວກເຂົາຈະບໍ່ໄປນະຮົກ. ນີ້ກໍຍ້ອນວ່າເນື້ອຫາທັງໝົດທີ່ບັນທຶກໄວ້ໃນພະຄຳພີເປັນຄວາມຈິງ. ເຖິງແມ່ນວ່າພະເຈົ້າໄດ້ຊົງແຈ້ງໃຫ້ມະນຸດຮູ້ກ່ຽວກັບເລື່ອງຈິງທັງໝົດນີ້ແລ້ວ, ແຕ່ຜູ້ຄົນກໍຍັງບໍ່ເຊື່ອໃນເລື່ອງເຫຼົ່ານີ້. ຖ້າຂ້ອຍຕາຍ, ຂ້ອຍຈະໄປນະຮົກ. ທຸກຄົນກໍຈະໄປບ່ອນນັ້ນຄືກັນ. ມີຫຍັງແປກບໍ່? ພວກເຂົາເປັນຄົນທີ່ໜ້າສົງສານທີ່ສຸດ. ດັ່ງນັ້ນ, ມັນຈຶ່ງເປັນສິ່ງສຳຄັນສຳລັບທຸກຄົນທີ່ຈະເຂົ້າໃຈເນື້ອຫາຂອງພະຄຳພີຢ່າງຖືກຕ້ອງ ແລະ ມີຄວາມໄວ້ວາງໃຈຢ່າງແທ້ຈິງວ່າ ທຸກສິ່ງທີ່ບັນທຶກໄວ້ໃນນັ້ນຈະເກີດຂຶ້ນຢ່າງແທ້ຈິງ. ຂໍໃຫ້ເຮົາເປີດໄປໃນໂຢຮັນບົດທີ 19. ຄຳທຳນວາຍໃນເອຊາຍາບົດທີ 53 ເຊິ່ງກ່າວວ່າພະເຢຊູຈະຖືກແທງດ້ວຍຫອກກໍສຳເລັດເຊັ່ນກັນ. ໂຢຮັນບົດທີ 19 ຂໍ້ທີ 33. ພໍພວກເຂົາມາຮອດພະເຢຊູກໍເຫັນວ່າພະອົງສິ້ນລົມຫາຍໃຈແລ້ວ, ພວກເຂົາຈຶ່ງບໍ່ໄດ້ຫັກຂາຂອງພະອົງ. ແຕ່ທະຫານຄົນໜຶ່ງ, ລາວໄດ້ເຮັດຫຍັງ? ໄດ້ໃຊ້ຫອກແທງຂ້າງຂອງພະອົງ, ເລືອດ ແລະ ນ້ຳໄດ້ໄຫຼອອກມາທັນທີ. ຜູ້ທີ່ເຫັນເຫດການໄດ້ເປັນພິຍານຢືນຢັນໃນເລື່ອງນີ້, ເພື່ອພວກທ່ານຈະໄດ້ເຊື່ອຄືກັນ. ຄຳພິຍານຂອງຜູ້ນັ້ນເປັນຄວາມຈິງ ແລະ ພະອົງຮູ້ວ່າລາວເວົ້າຄວາມຈິງ. ສິ່ງເຫຼົ່ານີ້ໄດ້ເກີດຂຶ້ນເພື່ອໃຫ້ເປັນຫຍັງ? ເພື່ອໃຫ້ເປັນຈິງຕາມພະຄຳພີທີ່ວ່າ ກະດູກຂອງເພິ່ນຈະບໍ່ຖືກຫັກຈັກຊີກ. ນັ້ນເປັນການສຳເລັດຂອງຄຳທຳນວາຍ. ແລະ ຍັງມີຂຽນໄວ້ໃນພະຄຳຂໍ້ໜຶ່ງອີກວ່າ ຄົນຈະຫຼຽວເບິ່ງຜູ້ທີ່ພວກເຂົາແທງນັ້ນ. ເມື່ອເບິ່ງຖ້ອຍຄຳທີ່ບັນທຶກໄວ້ໃນທີ່ນີ້ ໄດ້ເຮັດໃຫ້ພວກເຮົານຶກເຖິງເອຊາຍາບົດທີ 53 ທີ່ກ່າວວ່າ, ແຕ່ຍ້ອນການບາບຂອງພວກເຮົານັ້ນ, ທ່ານຈຶ່ງໄດ້ຮັບບາດເຈັບ, ຖືກຂ້ຽນ, ຖືກຕີຍ້ອນການຊົ່ວຮ້າຍ. ນັ້ນຄືກັບວ່າຜູ້ປະກາດພະຄຳເອຊາຍາໄດ້ເດີນທາງດ້ວຍເຄື່ອງຂ້າມການເວລາໄປສະໄໝຂອງພະເຢຊູ, ໄດ້ເຫັນທຸກສິ່ງທີ່ເກີດຂຶ້ນ ແລະ ໄດ້ບັນທຶກໄວ້ຢ່າງທ່ຽງກົງເມື່ອ 700 ປີກ່ອນໜ້ານັ້ນ. ພວກເຮົາຕ້ອງຈົດຈຳໄວ້ວ່າພະຄຳພີມີລັກສະນະເຫຼົ່ານີ້. ດັ່ງນັ້ນ, ພະເຢຊູຜູ້ຊົງສະເດັດມາຍັງໂລກນີ້ເມື່ອ 2000 ປີກ່ອນ ຈຶ່ງຊົງສັ່ງສອນພວກເຮົາກ່ຽວກັບລັກສະນະຕ່າງໆຂອງພະຄຳພີ. ຂໍໃຫ້ເຮົາມາເບິ່ງໃນລູກາບົດທີ 24 ຂໍ້ທີ 25. ບົດທີ 24 ຂໍ້ທີ 25. ແລ້ວພະເຢຊູກໍກ່າວແກ່ເຂົາວ່າ, ໂອຄົນໂງ່ເອີຍ, ໝູ່ເຈົ້າຊ່າງມີໃຈເຊີຍຊ້າແທ້ ທີ່ຈະເຊື່ອຟັງທຸກຖ້ອຍຄຳ ເຊິ່ງບັນດາຜູ້ປະກາດພະຄຳໄດ້ກ່າວ. ມັນຈະງ່າຍຂຶ້ນຫຼາຍຖ້າພວກເຂົາເຊື່ອເລື່ອງນີ້ຢ່າງແທ້ຈິງ, ແຕ່ພວກເຂົາສົງໄສເລື່ອງນີ້ ແລະ ຄິດວ່າ, ຂ້ອຍຄວນເຊື່ອເລື່ອງນີ້ຫຼືບໍ່? ສະນັ້ນ, ພະເຢຊູຈຶ່ງຊົງກ່າວວ່າ, ໂອຄົນໂງ່ເອີຍ, ຈຳເປັນທີ່ພະເມຊີອາຕ້ອງທົນທຸກທໍລະມານຕໍ່ສິ່ງເຫຼົ່ານີ້ ແລະ ຕໍ່ມາພະອົງກໍຮ່ວມສະຫງ່າລາສີກັບພະເຈົ້າໃນສະຫວັນສະຖານບໍ່ແມ່ນບໍ? ແລ້ວພະເຢຊູກໍອະທິບາຍສູ່ເຂົາພະຄຳພີທຸກຕອນທີ່ກ່າວເຖິງພະອົງ, ຄືເລີ່ມແຕ່ປຶ້ມຕ່າງໆຂອງໂມເຊ ຕະຫຼອດເຖິງປຶ້ມຕ່າງໆຂອງພວກຜູ້ປະກາດພະຄຳ. ພວກເຮົາຕ້ອງເຊື່ອໝັ້ນໃນຈິດໃຈເຖິງສິ່ງໃດກໍຕາມທີ່ບັນທຶກໄວ້ໃນພະຄຳພີ. ບໍ່ຈຳເປັນຕ້ອງລັງເລໃຈໃນຄວາມເຊື່ອຂອງພວກເຮົາ. ຂໍໃຫ້ເຮົາມາຢືນຢັນເລື່ອງນີ້ຜ່ານຄຳສັ່ງສອນອື່ນອີກໃນມັດທາຍບົດທີ 26. ຂໍໃຫ້ເຮົາມາເບິ່ງໃນມັດທາຍບົດທີ 26 ຂໍ້ທີ 51. ມີຄົນໜຶ່ງໃນພວກທີ່ໄປກັບພະເຢຊູຊັກດາບຂອງຕົນອອກຟັນຄົນໃຊ້ຂອງປະໂລຫິດໃຫຍ່ຖືກຫູເບື້ອງໜຶ່ງຂາດ. ພະເຢຊູກ່າວຕໍ່ຜູ້ທີ່ໃຊ້ດາບຟັນນັ້ນວ່າ, ຈົ່ງເອົາດາບຂອງເຈົ້າໃສ່ຝັກໄວ້ຊະ. ຜູ້ທີ່ໃຊ້ດາບກໍລ້ວນແຕ່ຈະຕາຍດ້ວຍດາບທັງນັ້ນ. ເຈົ້າບໍ່ຮູ້ບໍວ່າ ເຮົາເອີ້ນຫາພະບິດາຂອງເຮົາໃຫ້ຊ່ວຍເຫຼືອໄດ້ ແລະ ໃນທັນທີພະອົງຈະໃຊ້ຝູງທູດສະຫວັນຫຼາຍກວ່າ 12 ກອງທັບມາຊ່ວຍເຮົາ? ແຕ່ໃນກໍລະນີນີ້, ພະຄຳພີທີ່ກ່າວວ່າເຫດການຕ້ອງເກີດຂຶ້ນຄືນັ້ນຈະເປັນຈິງໄດ້ຢ່າງໃດ? ພະເຢຊູໄດ້ຊົງກ່າວຢ່າງໃດກ່ຽວກັບຄຳທຳນວາຍໃນພະຄຳພີ? ພະອົງຊົງຍອມຮັບວ່າທຸກສິ່ງທີ່ບັນທຶກໄວ້ໃນພະຄຳພີມາຈາກພະວິນຍານຂອງພະເຈົ້າ ແລະ ຈະຕ້ອງສຳເລັດຕາມທີ່ໄດ້ບັນທຶກໄວ້ບໍ່ແມ່ນບໍ? ພະອົງຊົງໝາຍຄວາມວ່າພຽງເພາະວ່າເຈົ້າເຮັດແບບນີ້, ມັນບໍ່ໄດ້ໝາຍຄວາມວ່າຄຳທຳນວາຍຈະບໍ່ສຳເລັດ. ຈົ່ງເອົາດາບຂອງເຈົ້າໃສ່ຝັກໄວ້ຊະ. ໂດຍຜ່ານຖ້ອຍຄຳເຫຼົ່ານີ້ຂອງພະເຢຊູ, ພວກເຮົາສາມາດໝັ້ນໃຈໄດ້ວ່າພະຄຳພີຖືກບັນທຶກໄວ້ດ້ວຍສິ່ງທີ່ຈະສຳເລັດຢ່າງແນ່ນອນບໍ່ແມ່ນບໍ? ແລ້ວພະນິມິດບົດທີ 21 ກ່າວເຖິງອານາຈັກສະຫວັນທີ່ພວກເຮົາກຳລັງຈະໄປສູ່ວ່າແນວໃດ? ພະເຈົ້າໄດ້ຊົງປຸກພວກເຮົາໃຫ້ຮູ້ວ່າຈະບໍ່ມີຄວາມຕາຍ, ບໍ່ມີຄວາມໂສກເສົ້າ, ບໍ່ມີການຮ້ອງໄຫ້ ຫຼື ຄວາມເຈັບປວດອີກຕໍ່ໄປ. ແລະ ຍັງໄດ້ເຕືອນຄວາມຈຳຂອງພວກເຮົາວ່າ ຄວາມຊົມຊື່ນຍິນດີໃໝ່ຈະຖືກສ້າງຂຶ້ນທຸກໆມື້ ເພື່ອໃຫ້ຊີວິດຂອງພວກເຮົາເຕັມລົ້ນດ້ວຍຄວາມຊົມຊື່ນຍິນດີ. ພະອົງໄດ້ຊົງປຸກພວກເຮົາໃຫ້ຮູ້ຄວາມຈິງນີ້ແລ້ວບໍ່ແມ່ນບໍ? ໃນປຶ້ມພະນິມິດ ບົດທີ 22 ຂໍ້ທີ 4 ເຖິງ 5 ກ່າວວ່າພວກເຂົາຈະດຳລົງຢູ່ຕະຫຼອດໄປໃນອານາຈັກສະຫວັນຢ່າງໃດ. ພວກເຂົາຈະປົກຄອງຕະຫຼອດໄປເປັນນິດ. ພະເຈົ້າໄດ້ຊົງເຮັດໃຫ້ພວກເຂົາຮູ້ເຖິງສິ່ງທີ່ຈະເກີດຂຶ້ນໃນອະນາຄົດ. ພວກເຂົາສາມາດຢືນຢັນໄດ້ວ່າທຸກສິ່ງທີ່ຖືກບັນທຶກໄວ້ໃນພະຄຳພີ ເຊິ່ງພວກເຂົາໄດ້ເຫັນມາຈົນເຖິງຕອນນີ້ ເປັນເຫດການທີ່ຈະເກີດຂຶ້ນໃນອະນາຄົດຢ່າງແນ່ນອນ. ອານາຈັກສະຫວັນທີ່ນິລັນຄືສະຫວັນໃໝ່ ແລະ ແຜ່ນດິນໂລກໃໝ່ຢູ່ບໍ່ໄກແລ້ວ. ດັ່ງນັ້ນ, ຂໍໃຫ້ເຮົາຢ່າສູນເສຍຄວາມຫວັງໃນສະຫວັນ. ບໍ່ວ່າສະຫງ່າລາສີທີ່ຊາຕານສະແດງໃຫ້ເຫັນໃນໂລກນີ້ຍິ່ງໃຫຍ່ຫຼາຍພຽງໃດ, ພະເຢຊູກໍເອົາຊະນະການລໍ້ລວງນັ້ນໄດ້ບໍ່ແມ່ນບໍ? ຊາຕານໄດ້ສະແດງໃຫ້ພະອົງເຫັນສະຫງ່າລາສີຂອງໂລກນີ້ ແລະ ເວົ້າວ່າ, ຈົ່ງກົ້ມຂາບນະມັດສະການຂ້ອຍ. ນັ້ນໝາຍເຖິງການຍອມຈຳນົນຕໍ່ມັນ. ຊາຕານບອກໃຫ້ພະເຢຊູຍອມຈຳນົນ ແລະ ເຊື່ອຟັງລາວ, ແຕ່ພະເຢຊູຊົງກ່າວຢ່າງໃດ? ໜີໄປໃຫ້ໄກອ້າຍຊາຕານ, ຈົ່ງນະມັດສະການພະຜູ້ເປັນເຈົ້າຂອງເຈົ້າແຕ່ເທົ່ານັ້ນ. ດັ່ງທີ່ພະເຢຊູໄດ້ຊົງສັ່ງສອນພວກເຮົາວ່າສິ່ງທີ່ພວກເຮົາຄວນຮັບໃຊ້ຢູ່ໃນໂລກນີ້ ບໍ່ແມ່ນຄວາມຮັ່ງມີ, ຊື່ສຽງ ແລະ ຄວາມຮູ້ ແລະ ສິ່ງອື່ນໃດທັງສິ້ນ. ພຽງແຕ່ພະເຈົ້າເທົ່ານັ້ນທີ່ຄວນເປັນເປົ້າໝາຍຂອງການນະມັດສະການຂອງພວກເຮົາ. ພະຄຳພີບອກພວກເຮົາຢ່າງຊັດເຈນວ່າສະຫວັນ ແລະ ນະຮົກດຳລົງຢູ່ແທ້ຈິງ. ການດຳລົງຢູ່ຂອງອານາຈັກສະຫວັນເປັນຄວາມຈິງ ແລະ ເປັນເລື່ອງຈິງ. ນະຮົກກໍເຊັ່ນດຽວກັນ. ສະນັ້ນ, ຂ້າພະເຈົ້າຈຶ່ງຮຽກຮ້ອງໃຫ້ພວກເຮົາທຸກຄົນຈົ່ງພະຍາຍາມ ແລະ ເຮັດວຽກຢ່າງໜັກເພື່ອແບ່ງປັນພະຄຳທີ່ງົດງາມ ແລະ ມີພະຄຸນຂອງພະເຈົ້າ ກັບຄອບຄົວຝ່າຍຮ່າງກາຍ, ໝູ່ເພື່ອນ, ຄົນຮູ້ຈັກ ແລະ ເພື່ອນບ້ານ, ເພື່ອໃຫ້ປີນີ້ກາຍເປັນປີທີ່ຈະເຕັມລົ້ນດ້ວຍພະຄຸນ. ບັນດາສະມາຊິກຄອບຄົວແຫ່ງຊີໂອນ ຜູ້ທີ່ກຳລັງຮັກສາຄວາມເຊື່ອໃນທ່າມກາງອຸປະສັກຕ່າງໆ, ຂໍໃຫ້ພວກເຮົາທຸກຄົນຈົ່ງເຂັ້ມແຂງ. ຂ້າພະເຈົ້າຂໍຮ້ອງຢ່າງຈິງຈັງອີກຄັ້ງໜຶ່ງ, ໃຫ້ພວກທ່ານທຸກຄົນກາຍເປັນລູກແຫ່ງສະຫວັນ ເພື່ອໃຫ້ແນ່ໃຈວ່າຈະບໍ່ມີໃຜຖືກປະໄວ້ເບື້ອງຫຼັງ. ຂ້າພະເຈົ້າຂໍຈົບຄຳເທດສະໜາຂອງມື້ນີ້ໄວ້ໃນເວລານີ້. ຂໍຂອບໃຈ.